ປູກເຮືອນຖືກດິນເຂົາເຈົ້າເນາະ ຈຳເປັນຊິໄດ້ຍ້າຍແລ້ວບາດນີ້ ຍ້າຍຕັ້ງໄວ້ບ່ອນນີ້. ຕົ້ມຕົວກ້ວຍ. ໂອ້ຍ ຄົນໄດ້ວຽກເຮົານີ້ ບໍ່ທັນແລ້ວ ເພິ່ນກິນເຂົ້າແລ້ວນີ້. ສຳເລັດເສັດສິ້ນຮຽບຮ້ອຍແລ້ວ. ເອົາ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າທີ່ຢູ່ໄກຫຼືໃກ້ ພາຍໃນ ແລະ ຕ່າງປະເທດເນາະ ຍິນດີເຂົ້າສູ່ຊ່ອງບ່າວສີຊົນນະບົດລາວ ເຊັ່ນເກົ່າຕາມເຄີຍ. ໂດຍກະມື້ນີ້ເນາະ ບ່າວສີກະ ຕອນນີ້ກະຢູ່ເຮືອນອ້າຍກັບອັນນີ້ເນາະ ເອື້ອຍ ເພາະວ່າມື້ນີ້ກະ ບ່າວສີກະຊິໄປຊ່ອຍນ້າບ່າວສຸກ ເພິ່ນໄດ້ຍົກຍໍເຮືອນເນາະ ເພິ່ນຊິໄດ້ຍ້າຍຕັ້ງບ່ອນໃໝ່ອີກ ເພາະວ່າບ່ອນທີ່ເພິ່ນ ອັນນີ້ ຕັ້ງເຮືອນຫັ້ນ ຖືກດິນເຂົາເຈົ້າ ພີ່ນ້ອງເນາະ. ມື້ເພິ່ນເລີ່ມຕັ້ງຫັ້ນ ມື້ວັນທີ 6 ອັນນີ້ກະວັນທີ 9 ແລ້ວ ພີ່ນ້ອງເນາະ. ຕອນເພິ່ນໄດ້ຕັ້ງເຮືອນ ຫຼືວ່າປຸກເຮືອນໃໝ່ ບ່າວສີກະບໍ່ໄດ້ມາຊ່ອຍ ພີ່ນ້ອງເນາະ. ກະເລີຍມື້ນີ້ເພິ່ນກະໄດ້ຂໍແຮງງານໄປຊ່ອຍເພິ່ນ ອັນນີ້ຊິໄດ້ຍົກຍໍເຮືອນ ຊິໄດ້ຕັ້ງບ່ອນໃໝ່ເນາະ ບ່ອນພື້ນທີ່ ໃນບ່ອນພື້ນທີ່ບ່ອນໃໝ່ທຸກຄົນເນາະ. ຕອນນີ້ກະບ່າວສີກະຢູ່ເຮືອນພີ່ອ້າຍ ແລ້ວກະເຮືອນເອື້ອຍເນາະ ນີ້ເດ້. ດຽວເຮົາກະຊິໄດ້ໄປຕິດຕາມຮັບຊົມອີກເທື່ອເນາະ ທາງອັນນີ້ເຂດຊົນນະບົດບ້ານເຮົາອີກ ກະຊິໄດ້ອັບເດດເນາະ. ມີແຕ່ຕິດຕາມຮັບຊົມເບິ່ງນຳກັນເນາະ ວ່າມື້ນີ້ອ້າຍນ້ອງພີ່ນ້ອງເຮົາຊິໄປຊ່ອຍຫຼາຍຫຼືບໍ່ເນາະ. ດຽວໄປຕິດຕາມເບິ່ງນຳກັນວ່າຊິສຳເລັດຊິແລ້ວຫຼືບໍ່ເນາະ. ໄປເບິ່ງນຳກັນແຫຼະພີ່ນ້ອງເອີຍ. ເສັດ ໄປເຫຼືອສັງກະສີນະ 15 ຍ້າຍຕັ້ງໄວ້ບ່ອນນີ້ ເພາະວ່າອັນນີ້ເພິ່ນໄດ້ຕັ້ງເຮືອນຢູ່ນີ້ກະຖືກດິນເຂົາເຈົ້າ ແລ້ວກະເລີຍກະໄດ້ຍ້າຍເນາະ. ເພິ່ນເລີ່ມອັນນີ້ປູກເຮືອນຕັ້ງແຕ່ວັນທີ 6 ອັນນີ້ກະວັນທີ 9 ຫຼັງຈາກຜ່ານໄປສາມມື້ ພັດໄປຕັ້ງອັນນີ້ ປູກເຮືອນຖືກດິນເຂົາເຈົ້າເນາະ ຈຳເປັນຊິໄດ້ຍ້າຍແລ້ວບາດນີ້ ຊິໄດ້ຍ້າຍຕັ້ງໄວ້ຢູ່ໜ້າບ້ານເນາະ. ທີນີ້ກະເປັນອັນນີ້ ຕາຍ ປູກເຮືອນຕັ້ງເຮືອນຖືກດິນເຂົາເຈົ້ານະ ຕາຍ ຕາຍ ຊິໄດ້ຫາມນຳກັນນັ້ນເດ້ ຊິໄດ້ຍ້າຍ ກະຊິໄດ້ຕັ້ງບ່ອນພຸ້ນອີກພີ່ນ້ອງ. ມັນຖືກອັນນີ້ ດິນເຂົາແຖວນີ້ ແຫຼະ. ເປັນຫຍັງດອກ ເປັນຫຍັງນາວ ຄະລຳຄືກັນບໍ່ ເອີຍ ຈານສູດ ເທກຢູ່ ຕອນນີ້ກຳລັງເທກ ເທກຕັ້ງຕີນເສົາອີກບັດນີ້. ເສັດບັດນີ້ ຊິໄດ້ເທກໃໝ່ແລ້ວບັດນີ້. ຈ່າຍ. ນີ້ ເທກຢູ່ນີ້. ມາ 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 ບາດນີ້ ຢ່າງດີຈະບໍ່ຕອນ ມານອກດາເບິ່ມເຕີມຕີນນ້ຳ ແມ່ມືໂດຍເຕັມ ຕັ້ງຢູ່ນີ້ອີກ ຖືກດິນເຂົາອີກ ພໍດີຂາຍຍົກເລີຍ. ຕັ້ງແຕ່ຢູ່ມາຕໍ່ເດ້ໆ ມາ ປ້າມເບິ່ງ ເອີ ໝົດຕິເລີຍ. ເຮັດແຕ່ເບິ່ມນ້ຳມາເຍັດໆ ເອີ ຢູ່ ຢູ່ຈິ ມາຮັບໆ ຕຸກຕະແວ ວ່າຄົນພໍ່ຢູ່ພຸ້ນ. ເຮ ປັບ ງຽງ ບໍ່ຈອງອະ ບໍ່ ແຕ່ມັນກຸມນ້ຳໄດ້ມັນກໍ ແກະບໍ່? ຂຸດ ອັນນີ້ຊິຕັ້ງຕີນເສົາໃຫ້ມັນສະເໝີ ແລ້ວກໍຊິໄດ້ຍໍເຮືອນ. ໂອ້ຍ ດິນຂອງມັນແຂງເນາະ. ຂາຍ ໂອ້ຍ ງາມເດີ. ເທກເບິ່ງ. ພະແນກຖ່າຍເລີຍ ຖົມ ຖົມ ຮະ ຖົມ ທີ່ແມ່ບອກໝູດາຕະ ໂອ້ ວຽກບໍ່ທັນແລ້ວ ທາງນີ້ກິນເຂົ້າແລ້ວ ມາ ບໍ່ໄດ້ ບໍ່ໄດ້ແນວນີ້ເດີ ວຽກບໍ່ທັນໄດ້ເຮັດເດ້ນີ້ ກິນເຂົ້າແລ້ວນີ້ ໂອ້ ເປັນຫຍັງກິນເຂົ້າຜູ້ບ່າວ ເດ້ຜູ້ບ່າວຫຼໍ່ ອັນນີ້ບໍ່ ຜູ້ບ່າວເສື້ອແດງ ໂອ້ ຈ້ຳແຈ່ວປາແດກ ສົດ ແຊບ ແຊບ ອັນນີ້ນີ້ ຕົ້ມຫຍັງ ປາດຸກ ຕົ້ມຕົວກ້ວຍ ໂອ້ຍ ຄົນໃດວຽກເຮົານີ້ ບໍ່ທັນແລ້ວ ເພິ່ນກິນເຂົ້າແລ້ວນີ້ ຕາຍ ທາງນີ້ກຳລັງເຮັດຢູ່ ຕັ້ງຕີນເສົາ ກະຊິໄດ້ອັນນີ້ຍ້າຍມາຕັ້ງໄວ້ຢູ່ນີ້ອີກ ຢູ່ໜ້າບ້ານນີ້ແຫຼະ. ກຳລັງກະກຽມຢູ່ຕອນນີ້ພີ່ນ້ອງ. ພຸ້ນ ເຮືອນຫຼັງນັ້ນ ອັນນີ້ຕັ້ງຖືກດິນເຂົາເຈົ້າເນາະ ກະຊິໄດ້ຍ້າຍອີກ. ເສຍດາຍ ເພິ່ນອັນນີ້ ມື້ເລີ່ມຕັ້ງຫັ້ນວັນທີ 6 ອັນນີ້ກະວັນທີ 9 ນະ ສາມມື້ນີ້ນະ. ໂອ້ຍ ເສຍດາຍ ຊິໄດ້ຕັດອີກແລ້ວບາດນີ້. ຕັດເປັນສຽງແລ້ວເດີ ຕັດ. ເອົາ ມັນໜີບ ມັນໜີບ ມັນໜີບ. ໂອ້ຍ. ຫາໄມ້ມູນກ່ອນ ມັນຈັ່ງງ່າຍ. ໂອ້ຍ ອາໄສຕະບ່າຈັ່ງຊີ້ເສັດນະ. ໄປເບິ່ງ ເລີ່ມຊິໄດ້ຕັດເສົາອອກອີກບາດນີ້. ຕັດແລ້ວກະຊິໄດ້ອັນນີ້ໄດ໋ບາດນີ້ ຊິໄດ້ແບກຫາມ ຫຼືວ່າຊິໄດ້ ໂອ້ຍ ເອົາໄມ້ເດ້ ສະບາຍເດ້ ເອົາໄມ້ມູນຫັ້ນນາ. ໄມ້ຫັ້ນນາເນາະ ໄມ້ມູນເນາະ. ໂອ້ຍ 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 ໄດ້ດອກບຶກນັ້ນນະ. ມາເດີ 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 ຊ່ອຍກັນ ຊ່ອຍກັນ. ຕັດເຂົ້າໄປ. ເຊັດບໍ່ຂຶ້ນ ເອົາ ຍັງສີ່ເສົາ. ໄມ້ເຄືອມີແຕ່ໄມ້ໃໝ່ໆເດ້ນີ້ ເສົາກໍເສົາໃໝ່ໆນີ້ ໜັກໄດ໋ນີ້. ໂອ້ ກວ່າຊິ ອັນນີ້ຊິໄດ້ຍ້າຍພຸ້ນ ໜ້າເຮືອນຢູ່ພຸ້ນ ໄກເຕີບພຸ້ນ. ແມ່ນຄຳມະກອນເຮົາບໍ່ນະ? ມີຄົນມາເພີ່ມເດ້. ຍັງສອງເສົານີ້ ອຸ້ຍ ເຫຼັກປູເດ້ເນາະ. ກຽມ ກຽມແລ້ວບັດນີ້. ເອົາ ເສົາສຸດທ້າຍບັດນີ້. ໂອ້ຍ ໂຊຍານ. ໜີບ ໄດ້ແລ້ວທຸກຄົນເອີຍ ເສົາສຸດທ້າຍແລ້ວນີ້ ຕັດເສົາລຽບຮ້ອຍແລ້ວນີ້ ສຳເລັດ. ບາດນີ້ກໍຊິໄດ້ ອັນນີ້ ຫາມຊິໄດ້ຍ້າຍ ຊ່ອຍກັນນີ້ແຫຼະ ຊິໄດ້ຕັ້ງຢູ່ໜ້າບ້ານພຸ້ນແຫຼະພີ່ນ້ອງເອີຍ. ໄປ ກຽມ ກຽມ ບາດນີ້ ໄປ ບາດນີ້ກຽມ ກຽມ ເບິ່ງ ຕິດຕາມເບິ່ງນຳກັນທຸກຄົນເອີຍ. ຊິຍໍ ຊິອັນນີ້ ແບກຫາມນຳກັນນີ້ ຊິໄດ້ຢູ່ບໍ່ນີ້ ມັນຊິຂຶ້ນຢູ່ບໍ່ນີ້ ເດ ອ້າຍນ້ອງເຮົານີ້. ໄປ ກຽມ ກຽມ. ຢຸດບໍ່? ມີແຕ່ແປ້ງເອົາ ມີແຕ່ແປ້ງເຊົາເອົາ ແປ້ງຕີນເອົາ ແປ້ງເວີຍ. ສຳເລັດເສັດສິ້ນຮຽບຮ້ອຍແລ້ວ. ໂອ້ ຫຼໍ່ຕາຍ 20 ປາຍຄົນນີ້ ຍອດນີ້ເກືອບບໍ່ລອດແລ້ວ ສາມສີ່ເທື່ອພັກ ຍ້າຍມາແຕ່ພຸ້ນແລ້ວນີ້. ວ້າ ໂອ້ ແລ້ວໆ ພີ່ນ້ອງ. ບ່າວສີກໍໄດ້ຊ່ວຍສ່ຳນີ້ລະ ຍັງຊິໄປຫາຟືນໃຫ້ເຈົ້າຂອງ. ເຂົາຊິມຸງສັງກະສີຈັກໜ່ອຍ. ຍ້າຍມາແຕ່ພີ້. ໂອ້ ນີ້ ຍ້າຍມາແຕ່ພີ້ ກໍໄດ້ຍ້າຍອັນນີ້ຕັ້ງໄວ້ພຸ້ນອີກ ຢູ່ໜ້າບ້ານອີກ. ຄິດວ່າດິນນ້າບ່າວສຸກເດ້. ອັນນີ້ເບິດນີ້ ຮອດນີ້ ຮອດເສົານີ້ ເຫັນບໍ່? ຮອດອັນນີ້ ຫຼັກຮົ້ວນີ້ ຍັງມີອີກ ດິນເຂົາເຈົ້າອີກນີ້ ນີ້ ບ່ອນຫຼັກໝາຍເດ້ ໄມ້ ຕິດກັບດິນ ອັນນະ ຕິດກັບເສົານັ້ນເລີຍນີ້ ມັນເປັນດິນເຂົາອີກເບື້ອງນີ້ນີ້. ດິນນ້າບ່າວສຸກມີແຕ່ໜ້ອຍດຽວ ບໍ່ກວ້າງ. ຕາຍ ໂອ້ຍ ລຳບາກ. ແລ້ວໆ ທຸກຄົນເອີຍ. ໂອ້ ກວ່າຊິແລ້ວນີ້ບໍ່ງ່າຍ. ນີ້ຍ້າຍມາແຕ່ພີ້ ແລ້ວກໍໄດ້ຕັ້ງໄວ້ຢູ່ພຸ້ນ ພັກກ່ອນຈັກໜ່ອຍ ແລ້ວກໍໄດ້ອັນນີ້ເນາະ ຍ້າຍ ແລ້ວກໍໄດ້ຕັ້ງໄວ້ຢູ່ຫັ້ນເນາະ. ຕອນນີ້ເຮົາກໍໄດ້ຍ້າຍໄດ້ຕັ້ງແລ້ວໆ ທຸກຄົນເອີຍເນາະ. 20 ປາຍຄົນ ເກືອບບໍ່ລອດແລ້ວ ໂຄດໜັກເລີຍ ເພາະວ່າອັນນີ້ໄມ້ເຄືອງມັນເປັນໄມ້ໃໝ່ໆເບິດ ແລ້ວກໍເສົານີ້ເສົາໃໝ່ເບິດ ກໍເລີຍມັນໜັກເນາະ. ເກືອບຊິຍໍອັນນີ້ ບໍ່ລອດເລີຍ ສາມສີ່ເທື່ອພັກທຸກຄົນເນາະ. ຕອນນີ້ກໍແລ້ວໆ ທຸກຄົນ. ບ່າວສີກໍໄດ້ອັບເດດວິທີ ຊີວິດບ້ານເຮົາເນາະ ວິຖີອັນນີ້ ກະໄດ້ອັບເດດສ່ຳນີ້ໄປກ່ອນພີ່ນ້ອງເນາະ. ແລ້ວກະຂອບອົກຂອບໃຈຫຼາຍເດີພີ່ນ້ອງທີ່ເຂົ້າມາຮັບຊົມເນາະ. ບ່າວຊີນີ້ກະໄດ້ອັບເດດແຕ່ສ່ຳນີ້ແຫຼະ ເພາະວ່າຕອນອີກຈັກໜ້ອຍໜຶ່ງເຂົາກະໄດ້ມຸງສັງກະສີນີ້ ບ່າວຊີກະໄດ້ບໍ່ໄດ້ຊ່ອຍເນາະ ເພາະວ່າບ່າວຊີກະຄາຄືກັນນີ້ ຊິອອກໄປຫາພື້ນກ່ອນ ເມືອສວນອີກມື້ນີ້ເນາະ. ຕິດຕາມເບິ່ງຄລິບຕໍ່ໄປພີ່ນ້ອງ.